ສົ້ມຜັກກາດຫີນກັບສົ້ມຜັກສ້ຽນ ອັນໃດແຊບກວ່າກັນພວກເຈົ້າ? ສ່ວນໂຕຂ້ອຍນີ້ແມ່ນມັກທັງສອງເລີຍ. ຜັກກາດຫີນນີ້ເກັບຢູ່ສວນແມ່ເຖົ້າທີ່ມັກລາວ ອັນໄປຫາດອກດາວດິນມາຂາຍໃຫ້ຂ້ອຍລະພີ່ນ້ອງ. ລາວປູກຜັກຫຼາຍໆນີ້ ລາວເຮັດເປັນມັດເປັນມັດ ຫຼືວ່າເປັນກຳແບບນີ້ ລາວຂາຍກຳລະ 5 ບາດ. ອັນທີ່ຈິງລາວມັກເອົາໄປຂາຍຢູ່ຕະຫຼາດສະດິນທອນ ຫຼືວ່າຕະຫຼາດອັນໂຂງຈຽມເນາະ. ທຸກວັນພະຫັດກັບວັນອາທິດລາວຈະຂາຍຢູ່ຕະຫຼາດສະດິນທອນ ແຕ່ວ່າຂ້ອຍນັ້ນຊິເຂົ້າມາປາກເຊ ກໍເລີຍໄປແວະຊື້ນຳລາວຢູ່ສວນກັບຜັກຫອມເລີຍ ເອົາມາໃຫ້ແມ່ປູກເນາະ. ໄດ້ມາແລ້ວຂ້ອຍກໍຊິຫອບມາປາກເຊ ມາຄັ້ນຢູ່ປາກເຊ ພີ່ນ້ອງ ບໍ່ມີເວລາຄັ້ນຢູ່ຝັ່ງໄທ. ແມ່ລາວຕາກແດດກ່ອນປະມານ 3 ຊົ່ວໂມງ ລາວວ່າຢາກໃຫ້ມັນໜຽວວ່າຊັ້ນ ກໍບໍ່ເຂົ້າໃຈວ່າລາວຕາກເຮັດຫຍັງເນາະ. ຫຼັງຈາກລາວຕາກແລ້ວ ຂ້ອຍກໍຊິມາລ້າງທຳຄວາມສະອາດ. ບັດນີ້ຂ້ອຍລ້າງໄປສາມສີ່ນ້ຳ ຫຼືວ່າລ້າງຈົນເຮົາຈະແນ່ໃຈວ່າມັນສະອາດລະ ພີ່ນ້ອງ ບໍ່ມີຫີນມີຊາຍລະເນາະ. ລ້າງແລ້ວກໍເອົາມາຄັ້ນເລີຍ. ບັດນີ້ຄັ້ນຕອນແລກຫັ້ນ ຂ້ອຍໃສ່ເກືອລົງໄປໜ້ອຍໜຶ່ງເນາະ ຄັ້ນຈົນໃຫ້ມັນອອກນ້ຳຂຽວໆ ຫຼືວ່າພວກນ້ຳຫຶ້ນມັນອອກ. ຖ້າເຮົາບໍ່ຄັ້ນອອກ ເວລາເຮົາເຮັດສົ້ມຜັກກິນມັນຈະບໍ່ແຊບເນາະ ຫຼືວ່າເປັນຄວາມມັກຄວາມຊອບສ່ວນໂຕ. ມາສ່ວນໂຕຂ້ອຍ ຂ້ອຍຈະຄັ້ນແບບນີ້. ຫຼັງຈາກຄັ້ນແບບນີ້ແລ້ວ ກໍຊິເອົາໄປລ້າງນ້ຳອີກຈັກສອງນ້ຳ ເພາະວ່າຊິລ້າງເອົານ້ຳຫຶ້ນມັນອອກ. ລ້າງນ້ຳມາແລ້ວ ເຮົາກໍຊິຕຽມໄວ້ ແຕ່ວ່າຕອນທີ່ວ່າຊິຄັ້ນສົ້ມຕໍ່ໄປ ຂ້ອຍຊິໃສ່ເປັນນ້ຳໝາກພ້າວນຳ ເພາະວ່າຂ້ອຍມັກກິນສົ້ມຜັກທີ່ວ່າໃສ່ນ້ຳໝາກພ້າວ. ເວລາເຮົາໃສ່ນ້ຳໝາກພ້າວເຂົ້າໄປນະ ມັນສົ້ມຂຶ້ນມາ ແລ້ວເຮົາເອົາມາຊຸບ ຫຼືວ່າເອົາມາຫຍ້ຳກິນນີ້ ອູ້ ຄັກຂະໜາດພີ່ນ້ອງ ສົດນ້ຳມັນຄືແບບມີແຮງຂະໜາດເລີຍເນາະ. ປາດໝາກພ້າວແລ້ວມາປຸງເລີຍ. ບັດນີ້ຂ້ອຍໃສ່ຜົງນົວ ແລ້ວກໍເກືອ ແລ້ວກໍໃສ່ເຂົ້າໜຽວທີ່ຂ້ອຍລ້າງໄວ້ລຽບຮ້ອຍ. ມື້ນີ້ຂ້ອຍບໍ່ມີນ້ຳເຂົ້າໝ່າໃສ່ເນາະ ຂ້ອຍກໍເລີຍໃສ່ເປັນອັນນ້ຳເປົ່າໄປແທນເນາະ. ຖ້າຜູ້ໃດມີນ້ຳເຂົ້າໝ່າກໍໃສ່ນ້ຳເຂົ້າໝ່າກໍໄດ້ເນາະ. ໃສ່ນ້ຳໝາກພ້າວລົງໄປເລື້ອຍໆ ໝາກພ້າວໜ່ວຍນ້ອຍໆນີ້ ບູ້ ນ້ຳຫຼາຍຂະໜາດເລີຍ. ບໍ່ຄິດເລີຍວ່ານ້ຳມັນຊິຫຼາຍປານນີ້ເນາະ ຫຼາຍຈົນມີຄວາມຮູ້ສຶກວ່າຖອກບໍ່ເບິດຈັກເທື່ອເນາະ. ອັນທີແລກນະວ່າຊິໃສ່ເບິດໜ່ວຍເລີຍ ແຕ່ວ່າຫຼານຊາຍເພິ່ນວ່າ ຂໍກິນແດ່ໜ້ອຍໜຶ່ງວ່າຊັ້ນ ກໍເລີຍວ່າໄດ້ຈົ່ງໃຫ້ເພິ່ນເນາະ. ເບິ່ງແຕ່ນ້ຳໝາກພ້າວທີ່ວ່າຂ້ອຍໄລ່ອອກ ອຸ້ຍ ມັນໄລ່ບໍ່ເບິດຈັກເທື່ອເລີຍ. ໝາກພ້າວນີ້ລາວແບ່ງໃຫ້ກິນຕະຫຼອດເດ້ ຂ້າງເຮືອນນັ້ນລະ ຢູ່ຂ້າງເຮືອນເພິ່ນຕັດຍາມໃດເພິ່ນກໍຊິເອົາມາໃຫ້ເທື່ອລະໜ່ວຍສອງໜ່ວຍນີ້ ວ່າໃຈດີຂະໜາດເລີຍເນາະ. ເອົາທຸກສິ່ງທຸກຢ່າງໃສ່ແລ້ວ ແລ້ວກໍມາຄັ້ນນວດໆແບບນີ້ໃຫ້ມັນເຂົ້າກັນເລີຍບາດນີ້ເນາະ. ຄັ້ນເບິ່ງແລ້ວກໍຊີມເບິ່ງລົດຊາດ ຖ້າມັນພໍໂອເຄແລ້ວ ເຮົາກໍໃສ່ກ່ອງໄດ້ເລີຍ ຫຼືວ່າຈະໃສ່ຫຍັງກໍໄດ້ເນາະ ຕາມທີ່ເຮົາມີເລີຍ. ພຽງແຕ່ວ່າຂໍໃຫ້ມັນມີຝາເນາະ ຖ້າບໍ່ມີຝາກໍໃສ່ຖົງກອບແກັບກໍໄດ້ ແບບວ່າເອົາມາປິດປາກມັນໄວ້ ແລ້ວກໍຜູກໄວ້ເນາະ. ແລ້ວກໍເທນ້ຳທຸກຢ່າງມັນເຂົ້າໄປເລີຍບາດນີ້ ແລ້ວກໍເນັ້ນໆໃຫ້ມັນແໜ້ນໆຫັ້ນນະພີ່ນ້ອງ. ແລ້ວກໍເອົາໃບຕອງມາຮອງໃສ່ຂ້າງເທິງ ຫຼືວ່າຖ້າຜູ້ໃດສະດວກແບບໃດ ຫຼືວ່າມີວິທີເຮັດແບບໃດກໍແລ້ວແຕ່ເນາະ. ຂໍອັນໃຫ້ເຮັດແບບໃດໃຫ້ມັນສົ້ມກໍພໍນັ້ນພີ່ນ້ອງ. ສ່ວນໂຕຂ້ອຍນີ້ມັກເຮັດແບບນີ້ເລີຍນະ ຮັບປະກັນເລີຍວ່າຄວາມສົ້ມກັບຄວາມແຊບນີ້ແຊບແທ້ແນ່ນອນພີ່ນ້ອງ. ລອງເຮັດສົ້ມຜັກໃສ່ນ້ຳໝາກພ້າວເບິ່ງເດີ ເລີດຄື